ສະບາຍດີ ມື້ນີ້ຈະມາສອນເຮັດເປັນ ເຮົາຈະມາສອນກ່ຽວກັບເຮົາເອົາອອກໂຕໂປຣແກຣມ CAD Simulate ເອົາອອກໃນໜ້າຕ່າງເດັສທັອບ. ກ່ອນອື່ນແມ່ນເຮົາຕ້ອງເຮັດແນວນີ້ກ່ອນ ເຂົ້າໄປທີ່ This PC Windows ເຮົາຈະເຫັນວ່າ CAD Simulate ກົດໄປທີ່ນີ້. ຄລິກຂວາ Send to Desktop ໂຕ ໜຶ່ງ ສອງ ສາມ Desktop.